ເບິ່ງບັນຍາກາດການພັກລາບຕຽມງານ ການພັກລາບຕຽມງານໃນມື້ອື່ນ ກະມີທັງອ້າຍນ້ອງຫຼາຍໆຄົນ. ອັນນັ້ນເກືອໄກ່ບໍ? ຮະ? ເອົາມາເກືອໄກ່ບໍນີ້? ໂອ້ ນີ້ ມັນເບິ່ງດູຜູ້ ພີ່ນ້ອງ ຜູ້ວິວທຳມະຊາດ ບ່ອນເພິ່ນປູກເຂົ້າໄດ໋ ທາງນັ້ນຫັ້ນໄດ໋. ຢູ່ນຳພໍ່ນີ້ມາ ຊິເອົາຂະໜົມໃຫ້ນີ້ມາ ນີ້ ຈະເອົາຂະໜົມໃຫ້. ເຮົາກໍຊິ ເຮົາກໍມຸຢູ່ຄຸມຊອດ ຫາມາຢູ່ ຢູ່ຄຸມມຸ ຫາກໍມາຢູ່ປີນີ້. ໂອ້ ມີນ້ຳລິນມາຢູ່ເນາະ. ເພິ່ນມີນ້ຳລິນມາຮອດເລີຍນີ້. ໂອ້ ສອງຜົວເມຍສອງເຖົ້າ ພີ່ນ້ອງເອີຍ ເພິ່ນກໍໃຊ້ຊີວິດຢູ່ກັນແບບທີ່ຢູ່ກັບທຳມະຊາດ. ເສັ້ນທາງສູ່ເມືອງໄຊຈຳພອນ ເບົາຕາຄຳເລີ່ມຈາກບ້ານນ້ຳຢາງ ເມືອງວຽງທອງ ເດີນທາງໄປບ້ານຄຳຄູນາ ນາແຈງ ເມືອງໄຊຈຳພອນ ແຂວງບໍລິຄຳໄຊ. ສະພາບເສັ້ນທາງກໍຊິປະມານນີ້ເນາະ. ແຕ່ກ່ອນເພິ່ນກໍປູທາງຢາງທາງແມ່ລຳເພເນາະ ໃນຊ່ວງຍາມຝົນ ນ້ຳເຊາະອອກໄປເບິດເລີຍ. ທັກທາຍສະບາຍດີກັນເນາະ ຫຼັງຈາກທີ່ຫ່າງຫາຍຈາກຢູທູບໄປເຫິງເລີຍ ຄືໄປບ້ານນາແຈງນີ້ ແຕ່ກ່ອນແມ່ນເຄີຍໄປ ເຄີຍເອົາແຕ່ລົດຈັກໄປ ມື້ນີ້ເອົາລົດໃຫຍ່ໄປເບິ່ງ ຊ່ວງຍາມແລງ. ຈອດກ່ອນ. ໄປມື້ນີ້ກະເຕັມລົດເລີຍ ແມ່ນ້ອງນ້ຳ ນ້ອງນ້ຳກະຫຼັບແລ້ວ. ຕື່ນແລ້ວບໍ່? ຮອດໃສແລ້ວນີ້? ຮະ? ເປັນກັບອ້າຍນ້ອງປ້ອງປາຍ ໄປນຳກັນເນາະ ເຕັມລົດເລີຍ. ເມືອຈັກເທື່ອລະ? ບໍ່ເຄີຍ ບໍ່ເຄີຍເນາະ. ເທື່ອແລກເນາະ ບັກອ້າຍນັ້ນກໍເທື່ອແລກ ຕັ້ງແຕ່ພໍ່ແມ່ພາຍ້າຍເນາະ. ອັນນີ້ກໍຄືກັນນີ້ ກໍເທື່ອທຳອິດຄືກັນ ຕັ້ງແຕ່ພໍ່ແມ່ພາຍ້າຍ ເກີດແລ້ວກໍໄປເລີຍເນາະ. ປະມານ 7 ເດືອນ ພໍ່ແມ່ພາໄປຢູ່ຫຼັກຊາວ ກໍບໍ່ຮູ້ອີ່ຫຍັງເລີຍ. ແຕ່ບໍ່ແຕ່ຄຳຫັ້ນໄປດຸແລ້ວພີ່ນ້ອງ ໄປເລາະໄປທ່ຽວ ໄປຮອດບ້ານເມືອງຈຳພຸ້ນລະ ກາຍໄປເບິດ ໄປເບິດລະແຖວນີ້. ເພິ່ນເອີ້ນວ່າສາມຕາແສງຍອດນ້ຳ ໃນເມື່ອກ່ອນໄດ້ຍິນແຕ່ເຂົາເຈົ້າສ້າງ ເຂົາເຈົ້າລືກັນ ແລະ ບ່າວຕຽງກໍເລີຍຢາກມາສຳຜັດເບິ່ງເນາະ ກໍວິຖີຊີວິດເຂົາເຈົ້າຍັງດັ້ງເດີມຄັກຢູ່. ເບິ່ງ ມີແຕ່ວິວພູເຂົາ ເບິ່ງທາງໜ້າພີ່ນ້ອງ. ວ້າວ ເຂົາເຈົ້າກໍໃຊ້ຊີວິດຢູ່ຕາມພູຜາປ່າໄມ້ໄປຊີ້ເລີຍ. ດຽວເສັ້ນທາງຊິເປັນຈັ່ງໃດ ເຮົາຊິໃຊ້ເວລາດົນປານໃດຈຶ່ງຮອດບ້ານ ກໍຕິດຕາມໄປນຳກັນພີ່ນ້ອງ. ຕອນນີ້ເຮົາເລີ່ມເຂົ້າມາເສັ້ນທາງນີ້ກໍປະມານ 14 ໂມງເນາະ. ຈັ່ງໃດກໍຝາກເປັນກຳລັງໃຈຕິດຕາມນຳກັນ. ເວົ້າຫຍັງກັນກໍເວົ້າບໍ່ໄດ້ ມັນຕັບສັ້ນຕັບໂຄ. ແຖວນີ້ລະບ່ອນມາຍາມຝົນ ຜູ້ໄທດຳຖ່າຍຮູບແຫຼະ ແຖວນີ້. ລົດເຮົາ ນ້ຳແຂງ ບ່ອນຕາດນ້ອງນີ້ແຫຼະ ເຂົາເຈົ້າມັກມາຫຼິ້ນ. ແມ່ນ ນ້ຳຕົກແກ້ງງາມເດ້. ນີ້ເຂົາເຈົ້າມາຕົກປາ ເປັນຈຸດຜ່ອນຄາຍ. ມີເປັນວັງ ເປັນນ້ຳຕົກແກ້ງ. ທາງຍ່າງແລ້ວ ຮອດທາງຍ່າງ. ດແລ້ວພີ່ນ້ອງ ທາງສາມແຍກເຂົ້າໄປບ້ານຄຳກຸນາ ນາແຈງ ບ້ານແທ່ນກວ້າງເນາະ ສາມບ້ານເສັ້ນທາງນີ້ເນາະ ແຕ່ວ່າທາງເສັ້ນນີ້ມັນກະຊິໄປຊອດເມືອງວຽງທອງອີກຄືເກົ່າ ເມືອງວຽງທອງກະບ້ານຊາຍແດນກະຊິແມ່ນບ້ານຜາຄອດ ບ້ານຜາຄອດ ບ້ານກວ້າງກະ 10 ປາຍຫຼັກ ພູຊັນເນາະ ແປດເກົ້າຫຼັກກະຄັກຢູ່ ທາງເຂົ້າອັນນີ້ຊິບໍ່ຈື່ເລີຍ ໂອ້ ມັນຄືຄັກແທ້ພໍ່ ແມ່ນແລ້ວ ຄັກແຮງ ໂອ້ ນຳໂຊເຟີເດີ. ຄັນວ່າໄປໆມາໆ ຄືເບິ່ງໜັງຢູ່ນີ້ ແມ່ນຫວາ? ຄ່ອຍລົງເດີ ທາງຍາກ ຕ້ອງໄປເຊັກນ້ຳມັນເບຣກຄືນອັນນີ້ ເບຣກບາງເທື່ອມັນບໍ່ຢູ່ ຢຽບໂຍກອີກບາດສອງຈັ່ງຢູ່ ມັນເບຣກເບິດບໍ່? ຢ່າໄວ້ ເອົາ ພີ່ນ້ອງ ເຄິ່ງທາງລະກັບການເດີນທາງມາ ຕອນນີ້ບ່າວຕຽງຄຳຢູ່ໝູ່ບ້ານ ກະບໍ່ແມ່ນໝູ່ບ້ານດອກພີ່ນ້ອງເອີຍ ເພິ່ນເອີ້ນວ່າສະໜຳ ທີ່ວ່າເຂົາເຈົ້າເຮັດເປັນຖຽງໄຮ່ມາຢູ່ຊົ່ວຄາວ ຕອນທີ່ເພິ່ນມາປູກເຂົ້າ ດຽວຈັກໜ້ອຍເພິ່ນກະເລີ່ມຖາງແລ້ວເນາະ ຢູ່ຈຸດນັ້ນເພິ່ນເລີ່ມຖາງແລ້ວ ແລ້ວເພິ່ນກະຈະມານຳເຂົ້າ ເຂົາເອີ້ນວ່ານຳເຂົ້າໄຮ່ ນີ້ເຮົາມາເບິ່ງເຮືອນຊານເພິ່ນທີ່ເພິ່ນມາປຸກໄວ້ເພື່ອຢູ່ຊົ່ວຄາວໃນຕອນທີ່ເພິ່ນມາປູກເຂົ້າ ເພື່ອເອົາເຂົ້າມາກິນເນາະ. ນີ້ເຮືອນເຫຼົ່ານີ້ທີ່ບ່າວຕຽງຄຳມາຖ່າຍໃນງວດກ່ອນເນາະ ທີ່ເຂົາເຈົ້າມານຳເຂົ້າກ່ຽວເຂົ້າມາຫຍັງ ເຂົາເຈົ້າກໍຈະມານອນຢູ່ນີ້ລະ ເປັນຖຽງໄຮ່ກໍວ່າບໍ່ແມ່ນເນາະ ແຕ່ວ່າເຂົາເຈົ້າໃຊ້ຊີວິດຢູ່ນີ້ນີ້ ຄ່ອນຂ້າງວ່າດົນສົມຄວນເນາະ ເລີ່ມຕັ້ງແຕ່ນີ້ລະ ຈັກໜ້ອຍນີ້ລະ ທີ່ເຂົາເຈົ້າມາປູກເຂົ້າ ແລ້ວກະເຂົາເຈົ້າກໍຢູ່ຍາວໄປຈົນກວ່າຈະໄດ້ຜົນຜະລິດກັບເມືອບ້ານເນາະ. ເພາະວ່າຢູ່ຈຸດນີ້ນີ້ມັນຊິມີຄວາມອຸດົມສົມບູນຫຼາຍຢ່າງເນາະ ເຂົາເຈົ້າຢາກກິນບຸນກິນສານ ເຂົາເຈົ້າກໍໄປຫາແຖວປ່າໝູ່ນີ້ເນາະ ຢາກກິນໂຕໜູໂຕຫຍັງກະ ເຂົາເຈົ້າກະເຂົ້າໄປໃສ່ກະແລັບເອົາ ກະຄືມັນສະດວກສະບາຍແຮງເນາະ. ນີ້ບັນຍາກາດເຮືອນ ບ່າວຕຽງຄຳກໍເລີຍໃສ່ວ່າໝູ່ບ້ານຫ້າຫຼັງຈຸດນີ້ເນາະ. ທີ່ຈິງເຂົາເຈົ້າກໍມີແຕ່ຫ້າຫຼັງລະ ຫ້າຄອບຄົວທີ່ເຂົາເຈົ້າຢູ່ຈຸດນີ້ ກະຖືວ່າເປັນຈຸດທີ່ໄຮໄລຂອງທຣິບທີ່ບ່າວຕຽງຄຳເດີນທາງເນາະ. ສ່ວນຫຼາຍກໍຈະມາແວະມາເຊົາມາຢາຍເຂົ້າຕົ້ມຂະໜົມໃຫ້ເດັກນ້ອຍເນາະ ກໍຊິມີເດັກນ້ອຍ ແລ້ວກໍຕໍ່ຈາກຈຸ້ມນີ້ໄປເນາະ ເຮືອນສາມສີ່ຫຼັງຫ້າຫຼັງນີ້ໄປ ກໍຍັງມີອີກປະມານສີ່ຫ້າຫຼັງຄືກັນ ຢູ່ດ້ານລຸ່ມ. ດຽວຈັກໜ້ອຍເຮົາໄປເບິ່ງນຳກັນພີ່ນ້ອງ. ເອົາ ສະບາຍດີກັນອີກຄັ້ງພີ່ນ້ອງ. ນີ້ມາເບິ່ງອີກຈຸດໜຶ່ງ ຄຸ້ມໜຶ່ງທີ່ເຂົາເຈົ້າມາຢູ່ເນາະ ເບິ່ງໄຮ່ເຂົາເຈົ້າຢູ່ພຸ້ນນີ້. ເພິ່ນລ້ຽງໄກ່ລ້ຽງອີ່ຫຍັງຄັກແຮງ ນັ້ນ. ເປັດບໍ່ລູກ? ເຂົາເອີ້ນເປັດບໍ່ອັນນີ້? ບໍ່ແມ່ນເປັດ ອັນນີ້ໄກ່ງວງ. ເອົາໄອ້ນ້ຳລົງມາແດ່. ເບິ່ງບັນຍາກາດນີ້ພີ່ນ້ອງ ເບິ່ງຈຸດນີ້ເພິ່ນ ອີ່ຫຍັງ ມັນຕົ້ນເອົາມາ ແມ່ເອົາມາອັນນັ້ນເກືອໄກ່ບໍ່? ຮະ? ເອົາມາເກືອໄກ່ບໍ່ນີ້? ໂອ້ ນີ້ ມັນເບິ່ງດູຜູ້ພີ່ນ້ອງ ໂຫ ວິວທຳມະຊາດ ບ່ອນເພິ່ນປູກເຂົ້າໄດ໋ ທາງນັ້ນຫັ້ນໄດ໋ ບ່ອນເພິ່ນປູກເຂົ້າພຸ້ນ ຢູ່ທາງນັ້ນ. ຈຸດນີ້ລະເປັນຈຸດໄຮໄລສຸດແລ້ວພີ່ນ້ອງ ກັບການ ວ້າວ ມັນເຮັດຫຍັງຫັ້ນນະ? ເອົ້າ ມັນເຮັດຫຍັງຫັ້ນນະ? ມັນເຮັດຫຍັງອັນນີ້ນະ? ມັນເຮັດຫຍັງ? ມັນຄືຂຶ້ນຂີ່ກັນ. ໝໍນີ້ກໍຫ່ວງ ລູກຫຼານເຈົ້າຢູ່ບໍ່ແມ່? ເບິ່ງ ໄປ ດຽວມາເລາະເບິ່ງທາງນີ້ນີ້ພີ່ນ້ອງ. ລູກຫຼານບໍ່ໄດ້ຢູ່ບໍມື້ນີ້? ນ້ອຍບໍ່ຢູ່ຫວາ? ເດັກນ້ອຍບໍ່ຢູ່ຫວາ? ເມືອບ້ານເບິດລະ. ຜູ້ເຖົ້າກໍໃຫ້ກໍໄດ້ເນາະ. ກິນບໍ່ພໍ່ຂະໜົມ? ບໍ່ຍິນ. ໂອ້ ມາພີ້. ຫູໜວກເພິ່ນວ່າ ເບິ່ງໝູ່ບ້ານ. ນີ້ ອໍ ກອກຢາພໍ່ ນີ້ ຄັກເນາະ. ໂອ້ ສຸດຍອດພີ່ນ້ອງນີ້. ເບິ່ງ ຜົວບໍ່ແມ່ນີ້? ເບິ່ງກັນເບິ່ງ. ເດັກນ້ອຍກໍເມືອເບິດລະເນາະ. ຍັງຈັກຄົນຊະຢູ່ນີ້? ຍັງຈັກຄອບຄົວ? ເຖົ້າກັບນ້າສາວເທົ່ານັ້ນ. ເມືອບ້ານໝົດ. ອົນ ມີຄົນຕາຍຢູ່ບ້ານນຳ. ເອົາ ມີຄົນຕາຍນຳ. ໂດຍ. ຊິດອງນຳອີກ ນີ້ ມາແມ່ ມາ ມາຢູ່ນຳພໍ່ນີ້ມາ ຊິເອົາຂະໜົມໃຫ້ນີ້ມາ ນີ້ ຈະເອົາຂະໜົມໃຫ້. ເຮົາກໍຊິ ເຮົາກໍມຸຢູ່ຄຸມຊອດ ຫາມາຢູ່ ຢູ່ກຸມຸ ຫາກໍມາຢູ່ປີນີ້. ໂດຍ. ພາສາກຸມຸວ່າແນວໃດ? ພາສາກຸມຸນີ້ ຮະ ກິນເຂົ້າວ່າແນວໃດ? ກິນເຂົ້າມາມ່າ ເອືອກອົມ ມາມ່າເອືອກອົມ. ໂດຍ. ເອົາຂະໜົມໄປກິນເອືອກອົມ. ກິນຢູ່ບໍ່ຂະໜົມນະ? ຂອບໃຈເດີ. ໂດຍ ຫາກໍມາຢູ່ປີນີ້. ໂດຍ ໄດ້ປີໜຶ່ງແລ້ວ. ໄດ້ປີໜຶ່ງແລ້ວເນາະ. ຈັ່ງໃດ ອີພໍ່ນີ້ກໍມາຢູ່ນຳ ເອົາກັນດົນຈັກປີຈັກເດືອນລະ? ໂອ້ ລູກເຍີະລະ? ເຍີະໝົດແລ້ວ. ເພິ່ນກໍຍັງຫອມເຈົ້າຢູ່ບໍ່ແຕ່ລະມື້? ບໍ່ ຫອມກໍຫອມກັບເມຍ. ຫອມເຮົາຢູ່ໄດ້ ຄັນບໍ່ຫອມລະບໍ່ຢູ່ລະ. ຈະໄດ້ມັນ ຄ່ອຍຫອມບໍ່? ຫອມ ຫອມແຮງ ຫອມຄູ່ມື້. ໂອ້ ເອົາ ຢູທູບໂຕນີ້ບໍ່ແມ່? ໂດຍ ອັນນີ້ແຫຼະ. ເບິ່ງ ເຮົາເບິ່ງເລີຍເດີ ພາເຮົາເບິ່ງເລີຍ. ໄອ້ນ້ອງແຖວນີ້ລະ ເນາະ. ມາ ຊິໄດ້ບ່ອນຢູ່ ບ່ອນພັກ ບ່ອນເຊົາຫັ້ນນະ. ອັນນີ້ເຫາະ? ໂດຍ. ບ່ອນທີ່ເຈົ້າຫອມດຽວຄູ່ມື້ນະ. ໂອ້ ມີເຕົາໄຟອີກຢູ່ນີ້ນະ. ອໍ ມີເຕົາໄຟ. ນ້ຳນີ້ໄປເອົາຢູ່ໃສແມ່? ເດ້ ຕຸກນ້ຳ. ຕຸກ ໂອ້ ມີນ້ຳລິນມາຢູ່ເນາະ. ເພິ່ນມີນ້ຳລິນມາຮອດເລີຍນີ້. ໂອ້ ສອງຜົວເມຍສອງເຖົ້າພີ່ນ້ອງເອີຍ ເພິ່ນກໍໃຊ້ຊີວິດຢູ່ກັນແບບຊີ້ ຢູ່ກັບທຳມະຊາດເນາະ. ໂດຍ. ປົກກະຕິ ໃຫ້ແມ່ຫາຖາກປີນີ້ ປີນີ້ກໍເຫັນ ໃສໃຫ້ບ່ອນເຮັດ ອັນນ່າ ປູກເຂົ້າຫາ ໂຕນີ້ ບໍ່ແມ່ນ ຈະຫາທາງເມີນີ້ ໃຫ້ຫາປີນີ້ຢູ່ເຕີຫັ້ນແຕ່ໜ້ອຍດຽວ. ຂອບໃຈ. ໂດຍ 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 ໂດຍ. ເອົາ ເອົາ ຢູ່ແບບຊີ້ມີຄວາມສຸກບໍ່ແມ່? ໂດຍ. ຢູ່ໃສກໍມີຄວາມສຸກ ຂໍພຽງແຕ່ມີພໍ່ຢູ່ນຳເນາະ. ໂດຍ. ຢູ່ເຖົ້າຢູ່ແກ່ນຳກັນ ຜົວເມຍຢູ່ໃສກະ ນີ້ລະຄວາມຮັກເພິ່ນວ່າ ຢູ່ໃສກະ ຖ້າມີຄວາມຮັກ ມີຄວາມເຂົ້າໃຈກັນ ມີຄົນທີ່ຮູ້ໃຈຢູ່ນຳແບບຊີ້ນີ້ ມີຄວາມສຸກເບິດແຫຼະພີ່ນ້ອງເອີຍ. ເພິ່ນຈັ່ງວ່າ ເຂົ້າມີສາລີພ້ອມ ຈອມດອຍກໍພໍຢູ່ເນາະ. ໂດຍ. ກໍຄືແບບຊີ້ແຫຼະ ບ່ອນປູກເຂົ້າກໍມີ ຄົນຮູ້ໃຈກໍມາ. ຄັນເຂົ້າບໍ່ມີສາລີບໍ່ພ້ອມ ຈອມແກ້ວຢູ່ບໍ່ເປັນ ເພິ່ນກໍວ່າ ແມ່ນບໍ່? ໂດຍ. ຢູ່ໃສກໍຢູ່ໄດ້ ຂໍພຽງແຕ່ມີພໍ່ເຖົ້າຢູ່ນຳເນາະ. ໂດຍ. ເອົາ ເພິ່ນຕຽມເຮັດຫຍັງນີ້ແມ່? ເຮັດກະໝວງ. ຮະ? ເຮັດກະໝວງ. ແມ່ນຫຍັງກະໝວງ? ກະໝວງເຮົາຊ່ອນປາເຊື່ຫັ້ນນະ. ລູກແມ່ຫຼານໄດ້. ອັນມັນຂັດໃສ່ແອວນີ້ບໍ່? ໂດຍ. ກະຫຍັງທີ່ເຮົາເອີ້ນ ກະໝວງເນາະ ທາງນີ້ເນາະ ກະໝວງ. ອັນນີ້ແຫຼະພີ່ນ້ອງເອີຍ ວິຖີຊີວິດເນາະ ແລ້ວກະການໃຊ້ຊີວິດບັ້ນປາຍແບບສະຫງົບສຸກ ທີ່ພໍ່ກັບແມ່ເພິ່ນເລືອກໃຊ້ຊີວິດຢູ່ກັບທຳມະຊາດແບບນີ້ອີ່ຫຼີເລີຍໄດ໋. ຄືຄວາມສຸກມັນບໍ່ໄດ້ວັດກັນຢູ່ທີ່ວ່າເຮົາຈະມີເງິນຫຼາຍ ຫຼືໄປເຮັດວຽກ ຫຼືໄປຫຼິ້ນເທັກຫຼິ້ນບາ ຫຼືອີ່ຫຍັງ ບໍ່ກ່ຽວເລີຍພີ່ນ້ອງ. ຢູ່ແບບຊີ້ກໍມີຄວາມສຸກ. ເພິ່ນວ່າຂໍພຽງແຕ່ວ່າມີຄົນຮູ້ໃຈຢູ່ນຳກັນ ເທົ່ານີ້ກໍພໍແລ້ວໃນຊີວິດ ເພິ່ນວ່າເນາະ. ເອົາ ຢູ່ຈຸດນີ້ກະຈະມີເນາະ ອັນນັ້ນເລົ້າເຂົ້າພີ່ນ້ອງ ຈະມີໜຶ່ງຫຼັງ ສອງຫຼັງ ສາມຫຼັງ ສີ່ຫຼັງ ຫ້າຫຼັງ ຫົກຫຼັງຈຸນີ້ ບວກໃສ່ໂຕຢູ່ເທິງຫັ້ນຫ້າຫຼັງ ກະເປັນປະມານ 11 ຫຼັງຄາເນາະ 11 ຄອບຄົວ ທີ່ເຂົາເຈົ້າມາເຮັດໄຮ່ເຮັດສວນຢູ່ຈຸດນີ້. ເຂົາເຈົ້າກໍລ້ຽງສັດໄວ້ໄດ້ ເບິ່ງໄກ່ງວງເຂົາເຈົ້ານີ້ ເປັດເຂົາເຈົ້ານີ້ ປາດໂທ້ ແມ່ ເປັດຊ່ຳນີ້ໂຕເທົ່າໃດແມ່? ເປັດຊ່ຳນີ້ ແມ່ບໍ່ມີເນາະ ໂຕລະ 30 ພັນວ່າຊັ້ນ ເຮົາຊື້ເລີຍ. ບັນຍາກາດໄດ້ເລື່ອງເລີຍພີ່ນ້ອງເອີຍ. ຈຸດນີ້ມັນເປັນສະໜາມໄຮ່ເຂົາເຈົ້າຊື່ໆເນາະ ເຂົາເຈົ້າມາຢູ່ ແຕ່ສ່ວນຫຼາຍເຂົາເຈົ້າກໍຢູ່ເລີຍຫັ້ນແຫຼະ ມາຢູ່ເພື່ອທຳມາຫາກິນ ມາປູກເຂົ້າເດ້ ຢູ່ຈຸດນີ້. ເບິ່ງແມວກໍໄດ້ ອ້າວ ແງວ ເບິ່ງນີ້ ສຸດຍອດເລີຍ. ນີ້ຄືຊີວິດທີ່ສະຫງົບ ແລ້ວກະລຽບງ່າຍທີ່ສຸດແຫຼະເນາະ ເປັນການມາໃຊ້ຊີວິດທີ່ ການມາໃຊ້ຊີວິດອີ່ຫຼີແຫຼະເນາະ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ເສັ້ນທາງເຂົ້າເຖິງກະຍາກ. ໂອ້ ມີທັງເປັດທັງໄກ່ ລ້ຽງໝູ ຄືບ້ານແບບຊີ້ນະ ມັນເປັນຄ້າຍໆກັບບ້ານທີ່ບ່າວຕຽງຄຳເຄີຍຝັນໃນເມື່ອກ່ອນວ່າ ເຄີຍເດີນທາງໄປຈຸດໃດຈຸດໜຶ່ງແລ້ວຊິມີໝູ່ບ້ານແບບຝາໄມ້ເຮຍມຸງຫຍ້າແບບຊີ້ນະ ຢູ່ໃນກາງປ່າເລິກໆແຫ່ງໜຶ່ງ. ແລ້ວຢູ່ມາມື້ໜຶ່ງຄືມື້ນີ້ນີ້ກໍໄດ້ເຫັນອີ່ຫຼີພີ່ນ້ອງ ໄດ້ເຫັນແບບວ່າໝູ່ບ້ານແບບຊີ້ອີ່ຫຼີ ກໍປາດໂທ້ ຮູ້ສຶກແບບມັນຄືບ້ານທີ່ຢູ່ໃນຝັນເລີຍ ທີ່ມີຄວາມສະຫງົບສຸກຫຼາຍໆ. ຄືບ່າວຕຽງຄຳຢາກມາຢູ່ໝູ່ບ້ານແບບຊີ້ນີ້ນະ ຈັກໜຶ່ງຄືນສອງຄືນເນາະ ເຂົ້າໄປທຳມາຫາກິນຢູ່ກັບເພິ່ນ ແລ້ວກໍມາພັກມານອນຢູ່ເຮືອນແບບຊີ້ນຳເພິ່ນຈັກເທື່ອໜຶ່ງຢູ່ເນາະ. ດຽວໄວ້ມີໂອກາດ ດຽວບ່າວຕຽງຄຳຊິພາທ່ານຜູ້ຊົມນີ້ມາພັກມາເຊົານຳເພິ່ນລອງເບິ່ງເນາະພີ່ນ້ອງເນາະ ເພື່ອໃຫ້ສືບອາຍກິ່ນຂອງຄົນລຸ້ນປູ່ລຸ້ນຍ່າທີ່ເຂົາເຈົ້າເຄີຍຢູ່ເຄີຍໃຊ້ຊີວິດໃນເມື່ອກ່ອນວ່າ ເຂົາເຈົ້າໃຊ້ຊີວິດຢູ່ເປັນແບບໃດ. ຢາກໃຫ້ພີ່ໃຫ້ນ້ອງໄດ້ມາສຳຜັດຢູ່. ດຽວໄວ້ມີໂອກາດເນາະພີ່ນ້ອງເນາະ ດຽວບ່າວຕຽງຄຳຈະມາໃຊ້ຊີວິດຢູ່ກັບໝູ່ບ້ານທີ່ເປັນທຳມະຊາດແບບຊີ້ ໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ເອົາ ເດີນທາງມາຮອດບ້ານນາແຈງເປັນທີ່ຮຽບຮ້ອຍພີ່ນ້ອງ. ອັນນີ້ກໍເປັນເຮືອນດອງເນາະ ເຮືອນດອງນີ້ສ່ວນໃຫຍ່ແລ້ວ ຢູ່ໃນເຂດຊົນນະບົດຂອງພວກເຮົານີ້ ເພິ່ນກະຈະຈັດຢູ່ທີ່ເຮືອນເຈົ້າສາວເນາະ. ຫຼັງຈາກຈັດຢູ່ເຮືອນເຈົ້າສາວແລ້ວ ບາງເຮືອນບາງຄອບຄົວເຂົາເຈົ້າກະຊິເອົາໃຜມາເຮືອນໃນຊ່ວງຕອນທ່ຽງໆເນາະ. ມື້ນີ້ນີ້ມາກັບອ້າຍນ້ຳ ນ້ອງໂອນ. ອ້າຍນ້ຳ ເປັນໃດ ເພິ່ນມາເຮັດຫຍັງລູກ? ຮະ? ຍັງນັບຄົນຢູ່. ເພິ່ນມາເຮັດຫຍັງລູກ? ຫຼາຍບໍ່? ຄົນຫຼາຍບໍ່? ເອົາ ດຽວມາເບິ່ງພີ່ນ້ອງ ມາເບິ່ງ. ອັນນີ້ຄືການຫ້າງຫາກະກຽມຢູ່ເຮືອນເຈົ້າສາວເນາະ. ຢູ່ເຮືອນເຈົ້າສາວເພິ່ນກະຊິ ອ້າຍນ້ອງເພິ່ນກະຊິມາຊ່ອຍງານເນາະ. ຄືອັນນີ້ຄືອ້າຍນ້ອງປ້ອງປາຍຂອງແທ້ເຮົານີ້ແຫຼະ ມາຊ່ອຍເນາະ. ແລ້ວກະຢູ່ຈຸດນີ້ນີ້ ເພິ່ນຈະເນັ້ນແບບເອົາສັດ ຊື້ສັດເປັນປະເພດງົວຄວາຍປະເພດນີ້ມາລ້ຽງແຂກເນາະ. ອັນນີ້ໂຕງົວຫຼືໂຕຄວາຍ? ໂຕງົວ ໂຕງົວເນາະ ສ່ວນໃຫຍ່ກະງົວເນາະ. ນີ້ກະມີອ້າຍນ້ອງກະຊິມາຊອຍຊີ້ນຫຍັງ ຕຽມເຮັດຢູ່ເຮັດກິນລ້ຽງແຂກມື້ອື່ນພີ່ນ້ອງ. ມື້ແລງນີ້ກະເປັນມື້ຄົບງານເຕົ້າໂຮມອ້າຍນ້ອງ ສ່ວນໃຫຍ່ເນາະ ກະຊິແມ່ນມີແຕ່ອ້າຍນ້ອງນີ້ມາຊ່ອຍວຽກຊ່ອຍງານ ແລ້ວກະມາເຕົ້າມາໂຮມ. ສຳລັບເຖົ້າແກ່ລຸງຕານີ້ກະຊິມີແຕ່ຢູ່ໃນພາເຂົ້າເນາະ. ອັນນີ້ກະບັນດາລູກຫຼານເຂີຍເນາະ ເຮົານີ້ກະເຂີຍ ແຕ່ວ່າບໍ່ໄດ້ເຮັດນຳເພິ່ນ ເກັບພາບ ບໍ່ຊັ້ນຊິບໍ່ມີຜົນງານ ບໍ່ຊັ້ນທຸກຄົນທີ່ມາເຮັດຊິບໍ່ມີຜົນງານເນາະ. ອັນນີ້ກະຄືຮີດຄອງປະເພນີຂອງໃນການເຮັດດອງຂອງຊົນນະບົດ ສປປ ລາວເຮົາເນາະ ກະຊິປະມານນີ້ເນາະພີ່ນ້ອງເນາະ. ທາງນັ້ນກະຄົວນີ້ເນາະ. ສຳລັບດອງກະຄົນໂສດກະໜ້າຈະຊິໄດ້ຄູ່ໃນງານນີ້ເລີຍກະມີ ເພາະວ່າທັງພີ່ນ້ອງ ທັງເຈົ້າບ່າວ ທັງເຈົ້າສາວ ເຂົາເຈົ້າມາເຈີກັນກະມັກຮັກ ກະເປັນຄູ່ຕໍ່ໄປໄດ້ເລີຍເນາະພີ່ນ້ອງເນາະ. ນີ້ຄືຮີດຄອງປະເພນີລາວເຮົາ. ເອົາໄປບາດນີ້ ນີ້ ອັນນີ້ ວ່າທີ່ພໍ່ເຖົ້າເດີ ຊິເປັນພໍ່ເຖົ້າແລ້ວບາດນີ້. ພໍ່ເຖົ້າແລ້ວນີ້. ໂອ້ຍ ສອງເຂີຍພຸ້ນໄດ໋ເນາະ ຊິໄດ້ສອງເຂີຍພຸ້ນແລ້ວ. ກະເພິ່ນກະມານຳກິນເຂົ້າເນາະ. ອັນນີ້ກະໃນນາມກະຄືລຸງພີ່ນ້ອງ ກະໄດ້ເອີ້ນລຸງ ເປັນອ້າຍນ້ອງທາງເມຍເນາະ. ຕອນນີ້ພວກເຮົາກະຢູ່ທີ່ບ້ານນາແຈງ ເມືອງໄຊຈຳພອນ ແຂວງບໍລິຄຳໄຊເນາະ. ເພິ່ນແຕ່ງພາເຂົ້າພາປາ ປາດໂຕເບຍ ຈັກລັງອັນນີ້? 100 ລັງ. 100 ພຸ້ນນະ. 100 ລັງ ເອົາພໍ່ດອງໄດ້ນີ້. ປາດ ເອົາດອງມາທີ່ລູກລະ 100 ລັງ. ທັງດອງລະພຸ້ນ 100 ລັງ. ແມ່ນແລ້ວ. ແລະດອງທາງເຈົ້າສາວໄດ້ຈັກລັງຕໍ່? ຢ່າຫາມາໄດ້ 30 ໜຶ່ງ. ເອົາມາ 30. ເປົ້າໝາຍຊິກິນຈັກລັງນີ້? 200 ແມ່ນບໍ່? 250 ພຸ້ນແຫຼະ ຈັ່ງພໍ ບ້ານນອກກິນຫຼາຍ. ຄວາຍລະໂຕໜຶ່ງ ຄວາຍໂຕ ງົວລະສາມໂຕ. ປາ ຄວາຍໂຕໜຶ່ງ ງົວສາມໂຕ. ໂດຍ ແມ່ນແຫຼະ. ເບຍ 250 ລັງ ຈັ່ງພໍກິນ ບ້ານນອກມັນກິນຫຼາຍ. ແລ້ວຄ່າດອງເທົ່າໃດບາດນີ້? ຄ່າດອງຫວາ? ຄຳ 2 ບາດ. ຄຳ 2 ບາດ. ເງິນ 25 ລ້ານ. ເງິນ 25 ລ້ານ. ເອົາບວກລົບຄູນຫານ ຕົວເລກມັນຫຼາຍພຸ້ນລະເດ້ ບໍ່ທັນ. ຜູ້ໃດນີ້ຂ້ອຍເບິ່ງ. ໂດຍ. ບໍ່ ແມ່ໃໝ່ ຜູ້ເລືອກນີ້ເຄີຍເທົ່າ ອ້າວ ເຄີຍລາວບໍ່? ນີ້ ຄົນຢູ່ໄທບໍ່? ລູກອັນນັ້ນນີ້ ລູກ ສົມ ລູກທຳສົມ. ເຈົ້າເປັນເຈົ້າພາບເບິ່ງໄດ້ໃດ. ມາກິນເຂົ້າ ນະ ເຮົາເປັນເຈົ້າພາບມາກິນເຂົ້າກ່ອນ ບັດນີ້ມາກິນເຂົ້າກ່ອນ ອັນນີ້ພາເຂົ້າ. ໄດ້ບໍ່ ໄດ້ບໍ່? ອັນນີ້ບ່າວຂ້ອຍນີ້. ໂດຍ ໂດຍ ໂດຍ. ນ້ອງເມຍເດ້. ມາຊ່ອຍເລີຍຊະ. ບໍ່ກິນເຂົ້າ ກິນເຂົ້າ ກິນບໍ່ໄດ້. ເຮີນ້ອງເຮີນຸ່ງເລີຍ ເຮີລ່ຳເຮີລວຍ. ເອົາຈັກ 10,000 ບາດແມ່ ໃສ່ ບ້ານພັນນາເຮີ ສະເຫຼີ 500,000 ຫວາ? ບໍ່ 500,000 ບໍ່ ສະເຫຼີ? ເຮັງໆ ປັງໆ ໄປ ສະເຫຼີ 500,000. ຢ່າພານອັນຮ້າຍ ເຮີແຕ່ໂຊກແຕ່ໝານ. 2 ລ້ານພຸ້ນແຫຼະເນາະ ມາຊ່ອຍ ເພື່ອຊິຊ່ອຍໜ້ອຍ ດຳສີ່ຫ້າແສນ ເປັນລ້ານ 2 ລ້ານພຸ້ນແຫຼະ ໃສ່ຕູ້ນະ. ຂຶ້ນເງິນໄດ້ເຕັມກຳ ຂຶ້ນຄຳເຕັມກອບເນາະ ເຂີຍຫຼ້າ. ສາທຸ ສາທຸ. ຕົກໃນຊ່ວງຕອນແລງ ພີ່ນ້ອງ ກະອ້າຍນ້ອງກະຍັງບໍ່ທັນໄດ້ເມືອເດ້ພີ່ນ້ອງ ຍັງຊ່ອຍວຽກຊ່ອຍງານຕໍ່ຢູ່ເນາະ. ນີ້ທາງນີ້ກໍຊອຍ ຕົວນີ້ຊອຍກິນແມ່ນບໍ່? ແມ່ນ ປີ້ງບໍ່ສຸກເລີຍຊອຍຈຸ່ມອີກ. ເພາະວ່າເບິ່ງນີ້ພີ່ນ້ອງ ອ້າຍນ້ອງເພິ່ນຍັງເຕັມທີ່ກັບງານເລີຍນີ້ເນາະ ຍັງເຕັມທີ່ກັບງານເລີຍ ຜູ້ໃດກໍໄດ້. ອັນນີ້ຊິເຮັດເມນູຫຍັງອັນນີ້ ຄືມີຫົວແຄຣອດນຳ ຍຳ ຍຳເນາະ ຍຳເຫັດ. ໂອ້ ເອົາ ເປີດໄຟພັດຂີ້ຝຸ່ນພີ່ນ້ອງເອີຍ ບັດປິດໄຟພັດບໍ່ເຫັນຮຸ່ງ ຈັ່ງແມ່ນ. ມີຢູ່ບໍ່ເພື່ອນເຈົ້າສາວມາຊ່ອຍງານນີ້? ບໍ່ມີຈັກຄົນ ມີແຕ່ອ້າຍນ້ອງເນາະ ມີແຕ່ອ້າຍນ້ອງ. ອັນນີ້ທາງຜູ້ຍິງພີ່ນ້ອງເພິ່ນກະຈະມາຟັກ ເຮັດຍຳເຮັດຫຍັງ ສຳລັບຜູ້ຊາຍກະແມ່ນຟັກລາບຕິ. ເອົາ ດຽວຖ້າເບິ່ງເພິ່ນສັບພ້ອມກັນເດີ ຖ້າເບິ່ງເພິ່ນສັບພ້ອມກັນ ສຽງນີ້ສະໜັ່ນຫວັ່ນໄຫວເລີຍລະນີ້. ບັນຍາກາດການຟັກລາບແບບຮີດຄອງໃນຊົນນະບົດເຮົາເນາະ ຄືລາບຢູ່ໃນເຂດແບບດັ້ງເດີມເຮົານີ້ ຄືຕ້ອງເອົາຊີ້ນມາຟັກໃຫ້ມັນມຸ່ນໆອີ່ຫຼີເດ້ ເພິ່ນຈະເອີ້ນວ່າລາບ. ແຕ່ວ່າຍຸກປັດຈຸບັນນີ້ຄືເຂົາເຈົ້າຈະຊອຍເອົາຊື່ໆເນາະ ຊອຍບາງເທື່ອເປັນຕ່ອນໃຫຍ່ໆຊ້ຳ. ເບິ່ງບັນຍາກາດເນາະ ໃນຊ່ວງຍາມແລງ. ນີ້ຄືງານດອງໃນຊົນນະບົດແທ້ໆເລີຍລະ ຄືເພິ່ນຈະສຽງຟັກລາບນີ້ສະໜັ່ນຫວັ່ນໄຫວເລີຍ. ເບິ່ງບັນຍາກາດການຟັກລາບຕຽມງານ ການຟັກລາບຕຽມງານໃນມື້ອື່ນ ກະມີທັງອ້າຍນ້ອງຫຼາຍໆຄົນ ລູກຫຼານ ອ້າຍນ້ອງລູກຫຼານ ຄືຜູ້ຊາຍຈະຕ້ອງມາຄົວງົວ ແລ້ວກະ ຄັດເລືອກເອົາຊີ້ນໂຕທີ່ດີທີ່ສຸດເນາະ ແລ້ວນຳມາຝັກໃຫ້ມັນມຸ່ນໆ ແລ້ວຈຶ່ງຄ່ອຍໄດ້ເອົາໄປປຸງລາບໃນມື້ອື່ນ. ກະລາບນີ້ກໍໜ້າຈະມີທັງລາບດິບແດ່ ລາບສຸກແດ່ເນາະ ເພາະວ່າຄົນໃນຂົງເຂດນີ້ກໍ ເພິ່ນກໍກິນທັງຜູ້ກິນດິບແດ່ ກໍກິນດິບໄດ້ກໍກິນ ກິນສຸກໄດ້ກໍກິນເນາະ. ກໍຊິຝັກແບບຊີ້ເລີຍໄດ໋ພີ່ນ້ອງເອີຍ. ບ້ານໆ. ປີ້ງໃຫ້ອ້າຍນ້ອງທີ່ມາຊ່ອຍວຽກແມ່ນບໍ່? ແມ່ນ. ແລ້ວກະເຮັດແຈ່ວເຮັດຫຍັງເນາະ ຄືກິນແບບສົດໆແບບຊີ້ເລີຍເດ້ ຄັກໆ. ເຂົາເຈົ້າຄົວມາໃໝ່ໆ ແລ້ວກະມາປີ້ງ ມາປີ້ງມາຊອຍ ຢາກຈຸ່ມກະຈຸ່ມພີ່ນ້ອງ ເພຍກະເພຍສົດໆ ບີກະບີສົດໆ ທີ່ເຮົາເຫັນນີ້. ງົວຈັກໂຕດອງງານນີ້? ງົວສອງໂຕ. ມີຄວາຍນຳບໍ່? ຄວາຍໂຕໜຶ່ງ ຄວາຍເຈົ້າບ່າວໂຕໜຶ່ງ ແລ້ວເຈົ້າສາວນີ້ງົວສອງໂຕ. ໂອ້ ຊ່ອຍກັນວ່າຊັ້ນຊະເນາະ ທັງເຈົ້າບ່າວເຈົ້າສາວເນາະ. ທັງເຈົ້າບ່າວເຈົ້າສາວກໍບໍ່ແມ່ນມີແຕ່ເຈົ້າບ່າວໃດ໋ພີ່ນ້ອງ ທີ່ອັນນ່າ ເອົາເບຍມາກັບອັນເອົາສັດມາເພື່ອລ້ຽງແຂກນີ້ນະ ເຈົ້າສາວກໍຕອບຄືກັນ. ເຈົ້າບ່າວນີ້ຄືມີເບຍນີ້ 100 ລັງລະ. ປາດໂທ້ ບ່າວຕຽງກິນຜູ້ດຽວບໍ່ໝົດລະ ແຕ່ວ່າຢູ່ນີ້ໜ້າຈະບໍ່ພໍ. ແລ້ວເຈົ້າສາວຍັງ ຕອນນີ້ເອົາມາແລ້ວ 30 ເພິ່ນວ່າເປົ້າໝາຍນີ້ 250 ລັງ. ງົວສອງໂຕ ຄວາຍໂຕໜຶ່ງ ສຸດຍອດ.